ກັບມາຊຸດສອງເນາະ ສະແດງວ່າແຊບເນາະ. ດຽວນີ້ກຳລັງອອກເດີນທາງໄປຮ້ານພິດຊາ ແອນນີ້ກໍໄປນຳ. ແອນນີ້ວ່າກິນຫຍັງກໍໄດ້ວ່າຊັ້ນເດ ກໍເລີຍຊິສັ່ງເຂົ້າໜຽວໃຫ້ເພິ່ນຢູ່ຮ້ານພິດຊາເດີ. ບໍ່ໄດ້ຕິລະ. ອ້າວ ກິນຫຍັງກໍໄດ້ເດ້ເນາະ. ພິດຊາໜ້າຫຍັງກ່ອນນ້ອງແອນ? ໜ້າແຈ່ວບອງ. ໜ້າແຈ່ວບອງ. ແຊບ. ເດີ ສູດໃໝ່ ພິດຊາໜ້າແຈ່ວບອງ. ກັບໄປແລ້ວບອກເອື້ອຍດາວລອງເຮັດເບິ່ງ ເຜື່ອແຊບ. ຄິດວ່າລາວຊິບໍ່ເຮັດດອກ ລາວຊິເຮັດໃຫ້ເຈົ້າໄປກິນ ເພາະວ່າຢູ່ພຸ້ນຊົງຊິບໍ່ມີຜູ້ໃດກິນ. ລອງ. ຮ້ານນັ້ນແຊບຫຼາຍ ກໍເລີຍຊິໄປຣີວິວໃໝ່ເນາະ. ບໍ່ແມ່ນຣີວິວໃໝ່ດອກ ໄປກິນອີກ ຢາກອີກ ເພາະວ່ານ້ອງແອນເພິ່ນບໍ່ເຄີຍໄປກິນເທື່ອ ກໍເລີຍຊິພານ້ອງແອນໄປກິນເນາະ. ເອົາເດີ ຂໍຕິດຕາມກັນໄປ. ເນາະ ກັບຮ້ານເກົ່າ ອ່ານຊື່ຮ້ານໃຫ້ດູໂຈ. ເຕົາຟືນປອມເປີຍ. ໂອ້ ຫຼິ້ນສຽງອີກ. ແມ່ນບໍ່ ຊື່ປອມເປີຍແມ່ນ. ຮ້າຍກ່ອນພາກໜັງຈີນ. ຮ້ານພິດຊາເດ້ໂຈ ແມ່ນອັນນະ ບໍ່ແມ່ນຮ້ານໜັງຈີນເດ້. ມື້ນີ້ຄົນບໍ່ຫຼາຍປານໃດເນາະ ໝ່ອງຈອດເຕັມ. ມີຄົນຍາມ ຄົນຍາມກໍໂບກລົດໃຫ້ອອກອີກ ຍາມອອກຫົນທາງ. ມາເດີ ຊິຜ່ານນ້ອງແອນບໍ່ມື້ນີ້ ພິດຊານີ້? ຜ່ານຊຸມເຮົາແລ້ວເນາະໂຈເນາະ ຜ່ານເຮົາສອງຄົນແລ້ວ ຊິຜ່ານນ້ອງແອນບໍ່? ອັນນີ້ເນາະ. ໂອເຄ ລອງປິ່ນ ເຮົາເອົາມາໃນຄາລິຟໍເນຍບໍ່ ຫຼືວ່າຮາວາຍ? ຮາວາຍເນາະ ມັນ ຄາລິຟໍເນຍມັນເປັນອັນນະ ຊູຊີພຸ້ນ ຈັ່ງແມ່ນບ້ານນອກເນາະ ບໍ່ຮູ້. ສັ່ງອັນນີ້ ແມ່ນບໍ່? ເອີ ທອດປາ. ໂອ້ ອັນນະ ປີກໄກ່. ໂອເຄ ໂອເຄ ຮູ້ຕົວແຊວແລ້ວບັດນີ້. ຕົວນີ້ຊິລອງລາຄາ ແມ່ນເອົາຕົວນີ້ ເອົາຕົວນີ້ມາລອງນຳກັນ. ນີ້ ຕົວນີ້ແຊບ ເຄີຍກິນບໍ່? ເຄີຍ ເຄີຍກິນຢູ່ຮ້ານ. ຢາກໄດ້ແປ້ງຕົວນັ້ນມາໃສ່ຕົວນີ້ເນາະ. ຕົວກິນມື້ກ່ອນ ເຈົ້າມັກແປ້ງແມ່ນບໍ່? ມັກໜ້າຕົວນີ້. ສະເພາະເງິນເວົ້າບໍ່ພໍ ເງິນບໍ່ພໍ ລືມກະເປົາ. ລືມກະເປົາຢູ່ໃນຫ້ອງ. ມື້ນີ້ກໍລືມກະເປົາເດ້ໂຈ. ນ້ອງແອນຈ່າຍ. ແອນຈ່າຍ ແອນລືມຫຼາຍ. ເອີ ກັບທີສາມ. ເນາະ ຕອນນັ້ນນັ່ງຢູ່ນອກ ມື້ນີ້ພາກັນນັ່ງຢູ່ໃນ ເພາະວ່າບໍ່ຢາກໄລ່ແມງວັນ. ຈະມາຣີວິວກົບຫຼັງໃຫ້ໃໝ່ເນາະ ເພາະວ່າມື້ນັ້ນມີແຂກ ກໍເລີຍບໍ່ໄດ້ຖ່າຍດີໆໃຫ້ເບິ່ງ. ອັນນີ້ຈະເປັນທາງຫຼັງເຕົາ ເຕົາຟືນພີ່ນ້ອງ. ນີ້ ອັນນັ້ນກໍໜ່ວຍເຕົາໄມ້ ມາເປັນຟືນ. ໂອ້ ມື້ນີ້ບໍ່ເຫັນນະ ນັກຄົວ ສົງໄສເຖິງຍາມພັກຍາມເບຣກແມ່ນບໍ່? ມື້ກ່ອນນັ້ນເຕັມເລີຍ. ນ້ອງແອນເປັນຈັ່ງໃດ ເບິ່ງລາຄາແລ້ວອີ່ມກ່ອນບໍ່? ລາຄານັ້ນນະ ອີ່ມແລ້ວບໍ່? ລາຄານັ້ນນະ ບໍ່ ກະພໍກິນຢູ່ເນາະ ບໍ່ ແຕ່ມັນກະບໍ່ເລີ ເວີເກີນເນາະ ກະພໍກິນ ມັນກະແຊບ ແນະນຳໄດ້. ມາສອງຮອບແລ້ວ. ມາຮອບສອງແລ້ວເນາະ ແຕ່ຢ່າລືມຖົງເງິນ ກະເປົາເງິນ. ຕົວນີ້ສະປາເກັດຕີຫອຍ ມາຊີມເບິ່ງ ລອງຊີມດ້ວຍແອນ ຜ່ານບໍ່? ໃຫ້ໄອ້ໂຈ້ໄດ້ຊີມ. ເອົ້າ ເຈົ້າຫັ້ນແຫຼະ ມື້ນີ້ພາເຈົ້າມາພິເສດ. ຊຸມເຮົາໄດ້ເຂົ້າມາ ໄດ້ເຄີຍເລີຍເນາະ. ມັກບໍ່ລົດນີ້ ມັນກໍຫອມຢູ່ແລ້ວລະ. ຫອມເປັນຕາແຊບຢູ່ໄດ໋ ຫຼືຫິວເຂົ້າແຮງມື້ນີ້. ແຊບ. ນ້ອງແອນພາມາລ້ຽງເຂົ້າມື້ນີ້. ບ່າວລືມກະເປົາ. ໄອ້ໂຈ້ຈ່າຍ. ບໍ່ແຫຼະ ໂຈ້ພາມາ. ໂຈ້ເປັນຜູ້ມາຂັບ ເປັນໂຊເຟີເດ້. ນ້ອງແອນເປັນຜູ້ລ້ຽງ. ມາດູຊິເຮັດດີເດ້. ເຂົ້າ ກ້ອງແຕກ. ຕອນນີ້ເອົາໝາກເຜັດນຳ. ເຜັດຢູ່ໃດ໋. ເຜັດ ເຜັດ ສີແດງ ສີເຫຼືອງ ແລ້ວກໍສີຂຽວ. ນີ້ເດີ ນີ້ ຕອນນ້ອຍໆນະ ນີ້ເນາະ. ກິນສະປາເກັດຕີຕ້ອງກິນອັນນີ້ບໍ່? ບໍ່ໄດ້ ບ່ວງນຳ. ສະເພາະແອນມັນຕັກບໍ່ໄດ້ເນາະ. ແຊບບໍ່? ແຊບ. ເດີ ມາເດີພີ່ນ້ອງເດີ ສອງອ້າຍນ້ອງກັບບ່າວນີໂອພາມາລ້ຽງ ແມ່ນ ນ້ອງແອນລ້ຽງ. ບ່າວນີໂອລືມກະເປົາ. ນີ້ແຊບເດີນີ້ ຕົວນີ້ກໍແຊບ. ກັບມາຊຸດສອງເນາະ ສະແດງວ່າແຊບເນາະ. ນ້ອງແອນວ່າຜ່ານ. ຊີມຕົວນີ້ຫັ້ນແອນ. ແຊບບໍ່? ເອົາ ບ່າວລອງເດີ. ແຊບແທ້ ແມ່ນຄວາມນ້ອງແອນ. ອີ່ຫຍັງ? ກິນພິດຊາຊອດຕິອັນນັ້ນ ມັນພິດຊາໃສ່ຊອດຫຼາຍໆ. ຮູ້ແນວໃດວ່າມັນແຊບຫຼືບໍ່ອັນນີ້? ແຊບ. ເອີ ຈ້ຳຢູ່ເບິດ. ເໝິດເລີຍນ້ອງແອນ. ສະເພາະພິງກີ້ເອົາສອງປ່ຽງ ສາມປ່ຽງໃຫ້ເບິດເລີຍເນາະ ມັນແຊບ. ຍອງໃຫ້ພິງກີ້ເນາະ ລູກສາວເທີຣີ ນຶກວ່າຊິບໍ່ເບິດ ເບິດເສີຍ. ກິນຊີ້ໂຄງອີກແມ. ສອງນ້ອງອ້າຍສັ່ງອັນນັ້ນ ກະດູກໝູຕໍ່ ບ່າວອີ່ມ. ສົມພາມາກິນໄດ້ເປັນອັນນີ້ ນ້ອງແອນລ້ຽງເຕັມທີ່ເລີຍ. ເອົາ ປິດຄລິບໃຫ້ບ່າວດູ. ເນາະ ຂອບໃຈທີ່ຕິດຕາມເດີ ອັນນ່າ ກິນກໍແຊບດີເນາະ ຈະໃຫ້ຫຼານເປັນຜູ້ຣີວິວເນາະ ວ່າອາຫານຢູ່ນີ້ເປັນແນວໃດ. ໃຜແວ່ມາແຖວນີ້ກໍຢ່າລືມມາກິນເດີ ຮ້ານເຕົາຟືນຄອງເປີຍ ແຖວອັນເຂດໂພນທັນເນາະ ຂີ່ມາຈາກໂພນທັນ ຂີ່ມານີ້. ກ່ອນຈະປິດຄລິບກໍຢ່າລືມ ຝາກຕິດຕາມ ຝາກກົດໄລກົດແຊໃຫ້ເດີ ແລ້ວກະເຈີກັນຄລິບໃໝ່ ບາຍບາຍ. ໂອເຄ.